ຂຶ້ນໜ້ອຍໜຶ່ງບໍ່? ສະບາຍດີນ້ອງລະ. ສະບາຍດີ. ສະບາຍດີພີ່ນ້ອງເນາະ. ຕອນນີ້ບ່າວນຶກຢູ່ບ້ານຂອງນ້ອງລາເນາະ. ສູ້ຊີວິດແຮງພີ່ນ້ອງເນາະ. ມາຕອນຄ່ຳໆ. ດຽວເອົາຂະໜົມໃຫ້ນ້ອງລາເບິດໜຶ່ງກ່ອນ ຈຶ່ງແຈກຂະໜົມໃຫ້ເດັກນ້ອຍ. ຂອບໃຈເດີ. ໂອ້ຍ FC ຊື້ຂະໜົມໃຫ້. ເດັກນ້ອຍບອກເປັນພາສາມົ້ງໃຫ້ມານີ້. ນາລະສາຍນອນນະຂະໜົມ. ສາຍມັນ ສາຍແລ້ວນະ. ມາ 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 ມາ. ສາຍນອນນະຂະໜົມ. ຢູ່ພຸ້ນເດ້ ເອີ້ນມາໝົດເລີຍ. ຢູ່ໃສເດ້? ຮະ? ເອົາ ຍາ. ໂດຍ ອ້າວ ໂດຍ ຂອບໃຈ FC ເດີ. ເຈົ້າຂະໜົມນະ. FC ຜູ້ໃຈບຸນຊື້ໃຫ້ຂະໜົມກິນເດີ ຂະໜົມໃຫ້ກິນເດີ. ມານີ້ ມານີ້. ໂດຍ ຂອບໃຈ. ອ້າວ ໃສ່ ຢູ່ໃສເດ້? ໝົດແລ້ວບໍ່? ຍັງຢູ່ບໍ່? ຍັງຜູ້ໃດຜູ້ນີ້ບໍ່? ເອົ້າ ນ້ອຍ ມານີ້. ຂອບໃຈບໍ່? ມາ ມານີ້ ບໍ່ຕ້ອງຢ້ານ. ໄດ້ແລ້ວບໍ່? ບໍ່ໄດ້ເທື່ອ. ຮະ? ບໍ່ເອົາຫວາ? ເອົາໃຫ້ລາວດູ ເອົາສອງຖົງໃຫ້ລາວດູ. ນ້ອງໄດ້ແລ້ວບໍ່? ນ້ອງໄດ້ແລ້ວບໍ່? ໄດ້ແລ້ວ. ລາວອາຍ ລາວອາຍ ຈັບໃຫ້ລາວເລີຍ. ມື້ນັ້ນກໍຂີ້ອາຍ ໂບກນັ້ນເນາະ ຂີ້ອາຍເນາະ ຜູ້ນັ້ນເນາະ. ແມ່ນ. ອັນນີ້ເຮືອນລາວແມ່ນບໍ່? ແມ່ນ. ລ້ານເນາະ. ໂດຍ. ບໍ່ນຶກສູ້ຊີວິດແຮງພີ່ນ້ອງເນາະ. ເບິ່ງໄໝ? ເພິ່ນຂ້າມເນາະ. ເຫັນແຈ້ງດີບໍ່ນ້ອຍ? ບໍ່ນັ້ນເຈົ້າຈຶ່ງກິນຂະໜົມເດີ ຈັບກ້ອງອ້າຍກ່ອນ. ຍັງຢູ່ດອກບໍ່ໝົດ ນີ້. ຄິດວ່າເປີດແຟລດໂທລະສັບບໍ່ໄດ້ພີ່ນ້ອງເນາະ. ຄັນອີ່ຫຍັງ ຄືບ່າວນຶກເຄີຍລອງໂທລະສັບອັນເກົ່າພີ່ນ້ອງນະ ມັນບໍ່ໄດ້ເດ້ ເປີດແຟລດທັງຖ່າຍວິດີໂອບໍ່ໄດ້. ແຕ່ວ່າໂທລະສັບນີ້ຄືບໍ່ໄດ້. ຫາກໍ ໂອ້ເດ້ ມີຫຼາຍສີກໍນ້ອງຫຼ້າ. ງາມບໍ່? ກໍຢາກຊື້ມາຢູ່. ແມ່ນ. ລາຄາເທົ່າໃດກໍ? ເອື້ອຍລີຊື້ມາເທົ່າໃດຮູ້ ສັ່ງມາ. ນັ້ນ ສັ່ງມາຂາຍເລກນະ ແບບ ຂາຍເລກແລ້ວ ແມ່ນ ນັ່ງຢູ່ ໂດຍ ຂາຍເລກນະ. ພຸ້ນມາແລ້ວບໍ່? ຫຶ? ຜູ້ນັ້ນໄດ້ແລ້ວບໍ່? ຮະ? ໃຫ້ມາ ໃຫ້ມາ. ມາ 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 ກິນຂະໜົມ. ໝູ່ໄດ້ໝົດແລ້ວໄດ໋ ກິນໝົດແລ້ວ. ອ່ະ ມາ ມາ ໄປໃຫ້ມາບໍ່? ເມື່ອກີ້ນີ້ອ້າຍນຶກຊື້ຢູ່ຮ້ານຢູ່ເທິງນີ້ເດ້. ໂອ້ ເຈົ້າບໍ່? ໂອ້ ເຂົາກໍເລິກຄ່ຳມາເນາະ ໄປໃຫ້ມາ. ຕອນແລກນີ້ອອກໃຫ້ງານແມ່ນບໍ່? ວັນພຸດເນາະ. ແມ່ນ ແມ່ນ. ດຽວເອົາເງິນທີ່ FC ຝາກມາໃຫ້ນ້ອງຫຼ້າກ່ອນ. ອ້າຍປະເສີດເດີ. ອ້າຍປະເສີດ. ແມ່ນ. ເຫັນລາວທັກຫານ້ອງບໍ່? ອ້າຍປະເສີດ ລາວ ປະເສີດ ຊື່ປະເສີດ ອ້າຍປະເສີດ. ຊື່ປະເສີດ. ແມ່ນ. ແປພາສາຫຍັງເກາະ? ພາສາ ບໍ່ ອ້າຍແຊັດທາງລາຍ. FC ເພິ່ນກໍຖາມວ່າ ເຈີນ້ອງຫຼ້າໄໝ ວ່າຊັ້ນ. ໂອ້ ສະກອດຕິດ ຝາກເງິນມາ 700 ໃຫ້ນ້ອງ 700 ບາດເນາະ. ຮອດນຶກປ່ຽນມາໄດ້ 400,000 ປາຍໜ້ອຍໜຶ່ງ. ຮອດນຶກກໍຊື້ຂະໜົມມາໃຫ້ນ້ອງຫຼ້າເນາະ. ເງິນສົດຍັງເຫຼືອ 400,000. ອ່ະ ນ້ອງຫຼ້າ ຂອບໃຈເດີ. ໂດຍ ໄປຮວນນະອ້າຍປະເສີດໄດ້ບໍ່? ໂດຍ ນະ ນ້ອງຫຼ້າຂໍອວຍພອນໃຫ້ ໂດຍ ປະເສີດ ຈົ່ງຢູ່ດີມີແຮງ ສຸຂະພາບແຂງແຮງ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີ ຂໍໃຫ້ລ່ຳໆລວຍໆເດີ. ສາທຸ ສາທຸ ຂອບໃຈອ້າຍປະເສີດເນາະ ຂອບໃຈຂອບຄຸນເດີເນາະ. ນ້ອງຫຼ້າກຳລັງຊິເຮັດຫຍັງ? ກຳລັງມັດຖົ່ວ. ມັດໝາກຖົ່ວ. ໂດຍ. ໄປເບິ່ງນ້ອງຫຼ້າມັດໝາກຖົ່ວກ່ອນພີ່ນ້ອງເນາະ. ດຽວເອົາຂະໜົມໃຫ້ຕາກ້ອງກ່ອນເນາະ. ນ້ອງອາປົງບໍ່ມາຫຼິ້ນບໍ່? ບໍ່. ບໍ່ມາ. ໂດຍ. ຜູ້ນີ້ໄດ້ແລ້ວບໍ່? ໄດ້ແລ້ວ. ໄດ້ແລ້ວ. ໂດຍ. ນ້ອງຊື່ວ່າ ຊື່ຫຍັງ? ຊື່ຄຳນ້ອຍ. ເວົ້າອີກດູ ຊື່ຫຍັງເກາະ? ຊື່ຄຳນ້ອຍ. ຄຳນ້ອຍບໍ? ແມ່ນ. ຄິດວ່າຫຳນ້ອຍ. ຄຳນ້ອຍ. ຄິດວ່າຫຳນ້ອຍ ບໍ່ແມ່ນເນາະ. ໂດຍ ໂດຍ ໂດຍ. ໂອ້ ຍັງນ້ອງນີ້ແມ່ນບໍ່? ເອົາ ນ້ອງ ອ້າວ ໂດຍ. ສະບາຍດີພໍ່. ສະບາຍດີ. ສະບາຍດີ. ໂດຍ. ພໍ່ຄືວ່າແກ້ເສື້ອຢູ່ ຮ້ອນບໍ່? ຮ້ອນ. ຮ້ອນ. ໂອ້ ອີພໍ່ເປັນຫຍັງນະ? ເຄີຍຜ່າຕັດຫວາ? ຜ່າຕັດ. ເປັນຫຍັງ? ເປັນພະຍາດ ປາງແຕກ. ປາງແຕກ. ໂອ້ ໄດ້ດົນແລ້ວບໍ່? ດົນແລ້ວບໍ່? ດົນແລ້ວ. ດົນແລ້ວ. ຂໍອະນຸຍາດພີ່ນ້ອງເນາະ. ໂດຍ 2 ປີບໍ່? 2 ປີ. ໂດຍ ໂດຍ ໂດຍ. ບໍ່ໄດ້ເກີດເທື່ອນະ. ບໍ່ໄດ້ເກີດເທື່ອ. ໂອ້ ຊັ້ນກະດົນແລ້ວເນາະ ໄດ້ 20 ກວ່າປີແລ້ວເນາະ. ໂດຍ ໂດຍ ໂດຍ. ເບິ່ງນ້ອງຫຼ້າ. ສະບາຍດີແມ່. ເຈົ້າ. ມັນອາດຈະເຫຼື້ອມຕາໜ້ອຍໜຶ່ງເດີ ເປີດແຟລດບອກແມ່. ເປີດຕາໃຫ້ແດ່. ເພາະວ່າຢ້ານບໍ່ມັນເຫັນຮຸ່ງນະ. ໃຫ້ເບິ່ງດູ. ເຫັນຕາ. ປະມານນີ້ເນາະ. ບໍ່ນັ່ງກໍໄດ້ ນັ່ງເລີຍແມ່ ນັ່ງເລີຍ ບໍ່ເປັນຫຍັງ. ນັ່ງແລ້ວຈະໄປເສືອ ຍ່ອງຍໍກໍໄດ້ເບິ່ງ. ໂອ້ ນ້ອງຫຼ້າໄປເກັບມາບໍ່? ອັນນີ້ ແກນຕອນຊ່ອຍນີ້ ແກນຕອນຊ່ອຍມາ ແລ້ວຄ່ອຍໄປລະແປດ. ນ້ອງຫຼ້າໄປເກັບມາ? ໂດຍ ເກັບນຳແມ່ມາ. ໄປນຳແມ່. ໄປນຳແມ່. ໂອ້ ເນາະ. ໂດຍ ຂອບໃຈເດີ. ສະບາຍດີແມ່ເຖົ້າ. ສະບາຍດີ ຍາຍຊົງ ຍາຍຊົງ. ໂດຍ ຢູ່ດີມີແຮງ. ນ້ອງຫຼ້າຊິມັດໄປຂາຍຢູ່ຕະຫຼາດມື້ອື່ນເຊົ້າ. ໂດຍ. ມັດໜຶ່ງເທົ່າໃດນະ? ມັດ 5000. ມັດ 5000 ພີ່ນ້ອງເນາະ. ໂດຍ ປະມານ 7 8 ຫຼືວ່າ 9 ບາດນີ້ລະ. ມັດໃຫຍ່ແຮງເນາະ ນ້ອງເຮັດເນາະ. ເຂົາເອີ້ນວ່າຖົ່ວຝັກຍາວແມ່ນບໍ່? ແມ່ນ. ຄັນຕັດມາກໍເປັນຖົ່ວຝັກສັ້ນເນາະ. ແມ່ນ. ຄັນຕັດ ຊອຍໆ. ມື້ນັ້ນກໍນ້ອງປາຍົງກໍຄົວອັນນີ້ກິນແຫຼະ. ໂດຍ. ຄົວຖົ່ວນີ້ກິນ. ຕ້ອງເຮັດງາມໆເນາະ ໃຫ້ລູກຄ້າສົນໃຈ. ແມ່ນ. ສົນໃຈລູກຄ້າເນາະ. ເອື້ອນພວກອັນຫຍັງກໍແມ່ຄ້ານຳ. ຕອນນີ້ກໍຈັກໂມງ? 7 ໂມງ. 6 ໂມງແລ້ວ. 7 ໂມງຍັງແລ້ວບໍ່? 6 ໂມງເນາະ. ໂດຍ. ເຫຼື້ອມຈັກໜ້ອຍເດີພີ່ນ້ອງເນາະ. ດຽວລອງປິດແຟລດກ່ອນ. ເຫັນຢູ່ໜ້ອຍໜຶ່ງ. ມັນຢາກເຫຼື້ອມຕາເດ້ເນາະ. ແມ່ນ. ມື້ນີ້ສູ້ຊີວິດແຮງພີ່ນ້ອງເນາະ. ບໍ່ນຶກມາຄົນດຽວ ໃຫ້ນ້ອງຄຳນ້ອຍຈັບກ້ອງເມື່ອກີ້ເນາະ. ໂດຍ ລຸກມາຄົນດຽວ. ແມ່ເຖົ້າກິນຂະໜົມ. ດຽວເດີ ຂະໜົມໃຫ້ແມ່ເຖົ້າກ່ອນ. ແມ່ເຖົ້າ ຂະໜົມ ຂະໜົມ ດຽວນະ ຂະໜົມໃຫ້ ແລ້ວກໍກິນ ລິກິນດີຢູ່ບໍ່? ຫືມ? ແລ້ວກໍກິນດີຢູ່ບໍ່? ລາວນະ. ແມ່ນ. ກໍກິນແຊບຢູ່ບໍ່? ຂະໜົມນະ. ກິນບໍ່ຄ່ອຍ ກິນໄດ້ທຳມະດາ. ຂະໜົມ ໂດຍ. ລາວຄືບໍ່ນັ່ງຢູ່? ໂດຍ ຂອບໃຈ. ລາວຄືບໍ່ນັ່ງ? ບໍ່ເມື່ອຍບໍ່? ບໍ່ ແລ້ວກໍຊິເຈົ້າ ບໍ່ນັ່ງບໍ່? ນັ່ງ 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 ນັ່ງນະ. ນັ່ງໃຫ້ແມ່ອັນນີ້ ນັ່ງຕັ້ງແມ່. ແມ່ເດ້? ຮະ? ແມ່ບໍ່ທັນນັ່ງເທື່ອ. ແມ່ບໍ່ນັ່ງເທື່ອ. ໂດຍ ແມ່ເຖົ້າອາຍຸຫຼາຍປານນີ້ແລ້ວ ຖືວ່າຍັງແຂງແຮງຢູ່ ຖືວ່າດີແລ້ວ. ໃສ່ສີຕາເນາະ ເພາະວ່າ ແມ່ນ ບໍ່ເຫັນ ບໍ່ເຫັນດີ ບໍ່ເຫັນດີເນາະ ມົວໆ. ໂດຍ. ເອົາແມ່ນັ່ງ ນັ່ງຕົວໃດຊັ້ນນະ? ເອົາ ຄິດວ່າແມ່ຫຼິ້ນຢາງຍືດຫຸ ເອົາມາມັດອັນນີ້ເນາະ. ແມ່ນ ຄິດວ່າແມ່ເອົາມາຫຼິ້ນຄືເດັກນ້ອຍຫັ້ນນະ ມັນຍິ່ງຍືດນັ້ນ. ເອົາມັດຖົ່ວ. ໄດ້ຈັກມັດແລ້ວນ້ອງຫຼ້າ? ໄດ້ 10 ປາຍແລ້ວຕິ. ໄດ້ 10 ປາຍແລ້ວ. ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ ເກົ້າຊື່ໆ. ເກົ້າ. ຄິດວ່າໄດ້ 10 ປາຍແລ້ວຫວາ? ຫາໄດ້ແຕ່ເກົ້າ. ໄດ້ຈັກພັນນະ? ອັນນີ້ນະ ເກົ້າມັດ ເກົ້າມັດໄດ້ຈັກພັນນະ? ເກົ້າມັດນະ ມາແຕ່ໄດ້ 50 ປາຍຊື່ໆ. 50. 55 ໄດ້ວ່າ. ບໍ່ແມ່ນ 45,000 ນະ? ແມ່ນ ເກົ້າເນາະ ເກົ້າມັດ ລືມວ່າແມ່ນ 11 ແລ້ວ. ເກົ້າຊື່ໆ ແມ່ນ 45. ບໍ່ຮອດ. ໝົດນີ້ໄດ້ປະມານຈັກມັດນ້ອງຫຼ້າ? ອັນນີ້ນະ ຄັນເຮັດມັດໝົດນີ້ນະ ກໍໄດ້ແຕ່ສອງສາມມັດຕື່ມສະຕິຕົວນີ້ ເພາະວ່າມີຕົວແກ່ຫຼາຍແລ້ວ. ເກັບເທື່ອເລັກເທື່ອນ້ອຍໄປ ໄດ້ຫຼາຍໆກໍຊື້ເຂົ້າກິນເດີ. ໂດຍ. ບໍ່ໄດ້ກ່ຽວເຂົ້າເທື່ອນະແມ່? ບໍ່ ປີນີ້ ໄດ້ເຮັດເຂົ້າ. ມື້ນັ້ນວ່າໃຫ້ແຕ່ວ່າບໍ່ແມ່ນ ປີນີ້ບໍ່ໄດ້ເຮັດ ເຮັດແຕ່ປີກາຍ. ອໍ ປີກາຍນີ້. ໂດຍ ປີນີ້ບໍ່ໄດ້ເຮັດ ເຮັດແຕ່ເຂົ້າໂພດ. ເຮັດເຂົ້າໂພດ ເຂົ້າໂພດ. ທາງດຽວແລ້ວຝົນບໍ່ຕົກ ບໍ່ໄດ້ເຂົ້າຫຍ້ານະ. ໂດຍ ໂດຍ. ມັນຊ່ວຍແລ້ວ. ໂດຍ. ປີນີ້ໄດ້ເຮັດແຕ່ເຂົ້າໂພດຊີ້ແຫຼະ. ບໍ່ທັນເຮັດ ແຕ່ປູກເຂົ້າໂພດເອົາ. ໂດຍ ປູກເຂົ້າໂພດຫຼາຍບໍ່? ສອງເປົາ. ສອງເປົາ ແນວມັນເນາະ. ໂດຍ. ສອງເປົາ ສອງເປົານີ້ໄດ້ຮອດ 100 ເປົາບໍ່ເນາະ? ຮອດ. ຮອດຢູ່. 100 ປາຍ. 100 ປາຍເນາະ. ໂດຍ. ໄດ້ເປັນ 16 ຕື້. ຂາຍມານີ້ໄດ້ເງິນ 16 ຕື້ນີ້ ໄປຊື້ຫຍັງເນາະ? ບໍ່ຮອດແລ້ວ. ຊື້ລົດຂີ່ລິນ ເຂົ້າກິນ. ຊື້ເຂົ້າກິນ. ແມ່ນແລ້ວເນາະ ຈຳເປັນແລ້ວ. ເຮົາບໍ່ໄດ້ເຮັດໄຮ່ປູກເຂົ້າເດ້ ເຮັດແຕ່ສວນເຂົ້າໂພດ. ເອົາ ພໍ່ກໍມີໂທລະສັບຫຼິ້ນເນາະ. ມີ. ພໍ່ນ້ອງຫຼ້າຫຼິ້ນໂທລະສັບຢູ່ເນາະ ພີ່ນ້ອງເນາະ. ຄືຊິຮ້ອນຕິ. ແມ່ນ. ຫຼິ້ນ ແກ້ເຊື້ອ. ແມ່ນດອກໄຟມັນນັ້ນບໍ່? ບໍ່ເຫັນຮຸ່ງດີແມ່ນບໍ່? ແມ່ນບໍ່? ມັນ ເມື່ອກີ້ນີ້ຄືແຈ້ງໆດີຢູ່ ແຕ່ວ່າ ຈັກ ໃຫ້ເປີດ ເມື່ອກີ້ນີ້ແຈ້ງຢູ່ນະ. ໄປລອງ ໂອ້ ໃກ້ຊິແລ້ວແລ້ວເນາະ. ກິນເຂົ້າກິນນ້ຳແລ້ວບໍ່? ກິນເຂົ້າແລງແລ້ວບໍ່ແມ່? ຍັງ. ຮະ? ຍັງບໍ່ໄດ້ກິນເທື່ອ? ບໍ່. ປາໂທ້ ຈົນມືດຈົນຄ່ຳແລ້ວພີ່ນ້ອງເນາະ. ທາງນອກນີ້ມືດແລ້ວເດ້ນີ້ນະ. ໄຮ່ມາແລ້ວ. ແມ່ໄປໄຮ່ມາ. ແຕ່ລະຄັ້ງນີ້ແມ່ໄປນັ່ງຂາຍເຄື່ອງຢູ່ພຸ້ນເນາະ ມື້ນີ້ໄປໄຮ່ແມ່ນບໍ່? ແມ່ນ. ນ້ອງຫຼ້າ ເມື່ອກີ້ນ້ອງຫຼ້າໄປຫຍັງມາ? ໄປຫຼັກ 18. ໄປເຮັດຫຍັງ? ແປງໂທລະສັບ. ແປງໂທລະສັບ? ໂດຍ. ໂທລະສັບເປັນຫຍັງ? ໂທລະສັບມັນ ປຸ່ມນີ້ມັນເປີດບໍ່ຕິດແລ້ວນະ. ຮະ? ມັນເປີດບໍ່ໄດ້? ບໍ່ຕິດແລ້ວ. ດຽວໄປແປງ ແຕ່ວ່າເຂົາວ່າບໍ່ມີເຄື່ອງແປງ ເລີຍແປງບໍ່ໄດ້. ຄັນແປງນີ້ປະມານເທົ່າໃດນະ? ຈັກແສນ? ອັນນີ້ນະ ກໍບໍ່ໄດ້ຖາມ ບໍ່ໄດ້ຖາມ ຖາມເຂົາແຕ່ເຂົາວ່າແປງບໍ່ໄດ້ ແລ້ວຍັງບໍ່ຮູ້ລາຄາ. ອໍ ມັນບໍ່ຄ່ອຍຕິດແລ້ວ. ບໍ່ຖາມກ່ອນ ຈັກໜ້ອຍເຂົາວ່າ 10 ລ້ານ ຊິເຮັດຈັ່ງໃດ? ແມ່ນແຫຼະ ກໍໄປຖາມຢູ່ ແຕ່ເຂົາວ່າ ຖາມລາຄາກ່ອນ. ໂດຍ. ຄືຢູ່ຫວຽດນາມນີ້ຕ້ອງຖາມລາຄາກ່ອນໃດ໋ ຊັ້ນແລ້ວເຂົາມັກນັ້ນໃດ໋ ມັກຕົວະໃດ໋. ແມ່ນນະ. ເຂົາມັກຕົວະໃດ໋ ຢູ່ພຸ້ນ ຢູ່ຫວຽດນາມ. ອາຍຸຫວຽດນາມໄດ້ 4 ປີປາຍ. ເຄີຍເຂົາຫຼອກມາຫຼາຍຄັ້ງແລ້ວເດ້. ໂດຍ. ບໍ່ຢາກເຂົ້າບໍ່? ຢາກຢູ່. ຢາກຢູ່. ແລ້ວຊິເຮັດຫຍັງກິນນະແມ່? ກໍຈະຕົ້ມຖົ່ວຕົວຢ່າງນີ້ກິນເອົາ. ຕົ້ມ. ໂດຍ ຕົ້ມເປັນຈາງໆຊື່ໆ. ອໍ ຕົ້ມ ແລ້ວກໍກິນ. ໂດຍ. ກັບເຂົ້າ. ໂດຍ. ແລ້ວກໍນ້ຳ. ເລີ່ມໜາວແລ້ວເດ້ເນາະ. ແມ່ນ. ແຕ່ພໍ່ແກ່ເສື້ອນັ່ງຫຼິ້ນຢູ່ນອກເສີຍ. ພໍ່ນ້ອງຫຼ້ານັ່ງແກ່ເສື້ອຢູ່ນອກເສີຍ. ແມ່ເຖົ້າເປັນໄອບໍ່? ເປັນໄອ. ແມ່ນ ຄືນ້ອງໃໝ່ນີ້ເປັນທັງຄອບຄົວເລີຍ. ແມ່ນເນາະ ອາກາດມັນເລີ່ມໜາວແລ້ວ ເປັນກັນທຸກຄົນເລີຍ. ອາກາດປ່ຽນແປງນະ. ໂດຍ. ເວລາມັນຕິດກັນງ່າຍ ຕິດຕໍ່ກັນງ່າຍ ເພາະວ່າກິນເຂົ້າຖ້ວຍດຽວກັນຫັ້ນນະ. ໂດຍ. ຕັກກິນນຳກັນແລ້ວມັນຈະຕິດຕໍ່ກັນງ່າຍກັບພະຍາດອັນນີ້. ແຕ່ກໍມັນກໍບໍ່ແຮງນະ ພະຍາດອັນນີ້ ກິນຢາໃສ່ບຶດໜຶ່ງກໍແລ້ວ ມັນກໍດີ. ມັນຈະໜາວໜ້ອຍອະ. ອັນນີ້ຕົ້ມບໍ່? ຕົ້ມ. ຕົ້ມເບິ່ງດູ ເຮັດເບິ່ງດູນ້ອງຫຼ້າ. ໂດຍ. ຢູ່ສວນເຮົາຫຼາຍບໍ່ ໝາກຖົ່ວ? ຫຼາຍຢູ່. ຫຼາຍຢູ່. ຄັນເກັບມາທາງສວນມາຂາຍນີ້ໄດ້ປະມານຈັກລ້ານນ້ອງຫຼ້າ? ບໍ່ຮອດລ້ານແຫຼະ. ບໍ່ຮອດລ້ານ. ໂດຍ. ໄດ້ປະມານຈັກແສນ? ສົມມຸດເຮົາເກັບກູ້ມາໝົດນະ ແລ້ວຂາຍນະ ເຮົາຄິດໄລ່ໄດ້ປະມານເທົ່າໃດ? ກະ ເຄີຍໄດ້ 2 ແສນຊື່ໆ. 2 ແສນຊື່ໆ. ໂດຍ. ບໍ່ຮອດແຫຼະ ເພາະວ່າປຸບກໍບໍ່ໄດ້ ບໍ່ຫຼາຍບໍ່? ໂດຍ. ທຳມະດາເນາະ ນ້ອງຫຼ້າ. ໂດຍ. ດຽວອ້າຍຊິຖາມໜ້ອຍໜຶ່ງກ່ອນ. ໂດຍ. ນີ້ ມາຫຍັງນີ້ ຮູ້ບໍ່? ອັນນີ້ນະ ເປັນບ່ອນມາຫຍັງນະ? ນີ້ເນາະ ລືມຫາຍຈັງເນາະ. ຮະ? ຖາມ ລືມຫາຍຈັງເນາະ. ພາສາລາວເຂົາເອີ້ນຈັ່ງໃດ? ສີການະ. ຮະ? ສີການະ. ອັນນີ້ເຂົາເປັນເຮັດຜີເຮືອນ. ຜີເຮືອນ. ໂດຍ ອັນນີ້ແມ່ນຊົນເຜົ່າມົ້ງ ມັນຕ້ອງມີ. ມີທຸກຫຼັງເຮືອນແມ່ນບໍ່? ແມ່ນ. ມັນຈະມີເຮືອນ ເພາະວ່າມັນຈະເປັນເຮືອນ ເປັນບ່ອນບູຊາ. ແມ່ນ ແມ່ນ ເຄົາລົບບູຊາ ເວລາ ເວລາປີໃໝ່ກິນເຂົ້ານີ້ນະ ກໍຕ້ອງປ່ຽນ ຕ້ອງປ່ຽນ ນັ້ນ ປ່ຽນຕົວໃໝ່ ແລ້ວກໍ ໂດຍ ເວລາເຮົາໄປເດີນທາງໄກ ເຮົາກໍຕ້ອງໄປຈຸດບໍ່ ຈຸດທຽນອີ່ຫຍັງບໍ່? ບໍ່ ບາງຄົນນີ້ມີຢູ່ເດ້. ບາງຄົນກໍມີອະ. ແມ່ນ ໂດຍ ມີອັນເຂົາຈຸດທູບ. ໂດຍ ຈຸດທູບຫັ້ນນະ. ແມ່ນ. ແລ້ວກໍບູຊາ ແມ່ນ ໃຫ້ອັນມັນຄຸ້ມຄອງເຮົາຫັ້ນນະ ເວລາເຮົາເດີນທາງໄກ. ໂດຍ ຫຼືວ່າເຂົ້າໄປປ່າບໍ່ ໄປເລາະປ່າ ຫຼືວ່າເດີນທາງໄກຫັ້ນລະ. ໂດຍ ເຮົາກໍຕ້ອງໄດ້ເຄົາລົບບູຊາ ໃຫ້ມັນຄຸ້ມຄອງເຮົານະ ມັນເປັນພະເຈົ້າ. ມັນບໍ່ໜາວບໍ່ພໍ່? ໂອ້ ບໍ່ໜາວ. ແກ້ເສື້ອ. ບ່າວນຶກນີ້ຮູ້ສຶກໜາວ. ເອົາໝໍ້ໜຶ່ງຕົ້ມແມ່ນບໍ່? ຕົ້ມ. ໂອ້ ປະມານຈັກນາທີ? ອັນນີ້ນະ ອັນນີ້ຊິທັນກິນຢູ່ບໍ່? 20 ປາຍແລ້ວກໍ ອັນນີ້ຊິທັນກິນຢູ່ບໍ່? ຖ້າຢູ່ ຖ້າຢູ່ ຖ້າໄດ້. ຕອນນີ້ກໍມືດແທ້ມືດວ່າແລ້ວພີ່ນ້ອງເນາະ ຊິຮອດ 7 ໂມງແລງແລ້ວ ຢູ່ຂ້າງນອກນີ້ມືດແລ້ວ. ເປີດແຟລດໂທລະສັບຊື່ໆນີ້. ໃສ່ເຕັມມັນບໍ່ ນ້ຳນະ? ນ້ຳນີ້ນະ? ບໍ່ເຕັມ ໃສ່ເຄິ່ງໜຶ່ງ. ນ້ອງລາວຕົ້ມນ້ຳຊ້າງກິນເນາະ ແມ່ນບໍ່? ແມ່ນ. ບໍ່ໄດ້ຊື້ນ້ຳດື່ມບໍ່? ບໍ່ ຕົ້ມເອົາ. ປະຢັດເງິນເນາະ. ແມ່ນ. ເອົາເງິນໄປຊື້ເຂົ້າກ່ອນ. ຕົ້ມປະມານນີ້. ປະມານນີ້ ໂອເຄ ປະມານ 20 ນາທີ. ໂດຍ ຖ້າໃຫ້ມັນຝົນກ່ອນແລ້ວຄ່ອຍຈະໃສ່ຖົ່ວ ມັນຈຶ່ງຈະສຸກງ່າຍ. ສຸກງ່າຍເລີຍ. ໂດຍ. ມັນຈຶ່ງບໍ່ດຳບໍ່? ແມ່ນ. ອໍ ໂທ້ ໝໍ້ໃຫຍ່ນ້ອງລາ ອະລັງການງານສ້າງ. ມີນ້ຳບໍ່ຢູ່ນີ້ ຫຼືວ່າມີຜູ້ບ່າວ? ໝົດແລ້ວ ໃສ່ນ້ຳໃສ່ແລ້ວເຮົາ ພໍເວລາເຮົາໄປເອົານ້ຳມາ ເຮົາຈະຖອດໃສ່. ນ້ອງລາຍັງບໍ່ທັນໄດ້ອາບນ້ຳເທື່ອນີ້ເນາະ? ບໍ່. ອາບຢູ່ໃສ? ຊິອາບຢູ່ໃສ? ອາບຢູ່ນີ້ເນາະ. ອາບຢູ່ນີ້. ນ້ອງອາບນ້ຳແລ້ວບໍ່? ຍັງ. ຍັງບໍ່ໄດ້ອາບເທື່ອ? ໂດຍ. ແລ້ວເອົານ້ຳມາແລ້ວບໍ່? ນ້ຳນະ ເອົາແລ້ວ. ເອົາມາໄວ້ນີ້ແລ້ວ? ໂດຍ. ຄືບໍ່ໄປອາບຢູ່ພຸ້ນເລີຍ? ອາບຢູ່ພຸ້ນນະ ເພາະມັນດຶກແລ້ວ. ມັນດຶກແລ້ວ ຢ້ານເນາະ. ໂດຍ ແມ່ນ. ມັນຢູ່ປ່າເດ້ພີ່ນ້ອງເນາະ. ນ້ອງລາຍັງໄປເອົານ້ຳຢູ່ປ່າເດ້. ປາໂທ້ ອ້າຍນຶກກັບຜູ້ດຽວນີ້ຊິຢ້ານຄັກ. ແມ່ນແຫຼະ. ຕ້ອງໄດ້ ຕ້ອງໄດ້ເຮັດຫຍັງ? ຫື? ຄ້າງຄືນແລ້ວ. ຄ້າງຄືນໄດ້. ໄດ້. ເອົາສາດມາປູນອນຢູ່ນີ້ກໍໄດ້ເນາະ. ໂດຍ. ໄດ້ບໍ່? ບໍ່. ຮະ? ບໍ່ ບໍ່ໄດ້. ນອນໃສຊັ້ນ? ຊົນເຜົ່າຜູ້ມັນຈະນອນຕັ້ງຢູ່ເຮືອນພີ້ໄປນີ້ບໍ່ໄດ້ ເພາະວ່າມັນມີບ່ອນທີ່ເຮົາໃສ່ນີ້ນະ. ອໍ ມັນຈະນອນຢູ່ນີ້. ນອນຂ້າງໆບໍ່ໄດ້ບໍ່? ນອນຂ້າງໆນີ້ກໍໄດ້ຢູ່ ນອນແບບນີ້ໄດ້ຢູ່. ແບບນີ້ບໍ່? ມີເລື່ອງນີ້ໄດ້ຢູ່ ເພາະວ່າຈະນອນໝໍ້ຢູ່ທາງນີ້ບໍ່ໄດ້. ມັນຈະຜິດຜີຫຍັງເນາະ. ແມ່ນ. ແລ້ວຊັ້ນອ້າຍນຶກນອນຢູ່ນີ້ເນາະ? ໂດຍ. ນອນຢູ່ບ່ອນພໍ່ນີ້ ອ້າຍນຶກນອນນຳພໍ່ເນາະ? ໂດຍ. ໄດ້ ນອນນຳບໍ່? ໄດ້. ອ້າຍນຶກຢ້ານຕົກ ໂອ້ ນອນທາງນັ້ນພຸ້ນແຫຼະ. ທາງປ່າພຸ້ນພີ່ນ້ອງ. ເບິ່ງກ່ອນ ຄັນບໍ່ນຶກຢ້ານແລ້ວກໍບໍ່ກັບ ໄປນອນເຮືອນນ້ອງລາກ່ອນ. ໂດຍ. ມື້ອື່ນເຊົ້າຈຶ່ງກັບ. ໄດ້. ໄປໂຮງຮຽນພ້ອມເລີຍ ໄປເຂົ້າໂຮງຮຽນນຳນ້ອງລາ. ໄດ້. ບໍ່ງອມບໍ່ເຫງົາເນາະ ມີ ແມ່ນ ຫຼານຫຼາຍເນາະ. ຫຼານຫຼາຍ ຫຍອກກັນ. ແມ່ນ. ມີສຽງ ເມື່ອກີ້ແມ່ເອົາອັນນີ້ໄປບໍ່? ກ້ວຍອັນນີ້ໄປບໍ່? ເປ ກ້ວຍນີ້ນະ ໂດຍ ເອົາມາ. ຜັກຫອມນີ້ປູກຢູ່ໃສ? ກະປູກຢູ່ສວນທີ່ປູກໝາກຖົ່ວນີ້ຄືກັນ. ຢູ່ສວນພຸ້ນ? ໂດຍ. ໂອ້ ຢູ່ສວນຢູ່ ບໍ່ແມ່ນຢູ່ບ້ານນີ້ເນາະ? ບໍ່. ຂ້າວ ຕອນ ໝາກຂວັນ ຄືກະໂຕ້ນີ້. ແມ່ນ. ແຕ່ກະໂຕ້ຂີ້ດື້ກວ່ານີ້ ກະໂຕ້. ແມ່ນເນາະ. ກະໂຕ້ນີ້ຄືຂີ້ດື້ກວ່ານີ້ພີ່ນ້ອງເນາະ. ກະໂຕ້ຂີ້ດື້ ອັນນີ້ຍັງບໍ່ຂີ້ດື້ເທື່ອ. ກະໂຕ້ນີ້ໂດດຂຶ້ນເຮົາເລີຍນະ ເປື້ອນໝົດແຫຼະ. ແມ່ນ. ເຄື່ອງ. ເພ າະມັນລຶ້ງເຮົາແລ້ວເນາະ ແລ້ວມັນ ແມ່ນ ກະໂດດໃສ່. ບໍ່ເຮັດສັ້ນໆຈັ່ງຊີ້ຫວາ? ໂດຍ ເຮັດສັ້ນໆ ຍົກຕົ້ມໝົດນີ້ເລີຍ. ບໍ່ ເຮັດສັ້ນໆ. ມາແລງນີ້ກິນແຕ່ອັນນີ້. ໂດຍ ຢ່າງອື່ນບໍ່ມີບໍ່? ບໍ່ ເພາະເຮົາໃຫ້ໂຕນີ້ ຈະຈ້ຳ ເຮັດແຈ່ວຈ້ຳເອົາ ກິນເອົາ. ເປັດໄກ່ເອົາມາ ບໍ່ມີ. ອ້າຍນຶກຊິຊື້ເຫຼົ້າມາ ໃຫ້ນ້ອງຫຼ້າບຸບໄກ່ ໄດ້ ເອົາຂອງແກ້ມ. ກໍໄດ້ເປີດດອກໄຟທາງນອກ ເຮືອນນ້ອງບໍ່? ໂດຍ ເຮືອນນ້ອງ ຂ້າງໆເນາະ. ໂດຍ ທາງນອກມືດ ນີ້ ອ້າຍກະຍັງບໍ່ທັນໄດ້ກິນເຂົ້າເທື່ອ ຊິກິນນຳນ້ອງຫຼ້ານີ້ລະ. ໄດ້ ມາຊີມສີມືຂອງນ້ອງຫຼ້າກ່ອນ. ໄດ້ ຢ້ານມັນບໍ່ແຊບຊື່ໆ. ນີ້ ອ້າຍມັນຂຶ້ນແລ້ວເດ້ ມັນຊິເດືອດແລ້ວ ຈັກໜ້ອຍກໍເອົາລົງເລີຍ. ໂດຍ ຫຼືວ່າເອົາໄກ່ລົງກ່ອນບໍ່? ບໍ່ ບໍ່ມີ ຄົນໄກ່ກ່ອນ ລວກໄກ່ກ່ອນ. ມີໄກ່ອາເຫັນຢູ່ ໄກ່ນ້ອງ ແຕ່ບໍ່ຫຼາຍ. ແມ່ນ ສອງສາມໂຕ. ວ່າຊິຖາມຊື້ໄກ່ນຳແມ່ນ້ອງປາຍົງ. ແມ່ນ້ອງປາຍົງເປັນ ລູກເອົາກໍເອົາໃຫ້ເລີຍ. ແມ່ນແນ່ ເຂົາລ້ຽງໄກ່ຫຼາຍເດ້ເນາະ. ແມ່ນ ປາຍົງລ້ຽງໄກ່ຫຼາຍ. ແລ້ວອັນດິນ ລາວວ່າດິນອາແມ່ນບໍ່? ຢູ່ປັດຈຸບັນແມ່ນບໍ່? ແມ່ນ. ແລ້ວຜູ້ໃດອາລາວນະ? ອາລາວຢູ່ເທິງນີ້ ອາເປັນເອື້ອຍຂອງພໍ່ປາຍົງ. ນ້ອງຕິ ນ້ອງສາວ. ນ້ອງສາວ ແມ່ນ ນ້ອງສາວ. ເປັນນ້ອງສາວ. ຢູ່ເທິງອັນທາງລົດນີ້ແມ່ນບໍ່? ແມ່ນ ຢູ່ເທິງເຮືອນນ້ອງນີ້ນັ້ນເລີຍ. ເທິງທາງນັ້ນເລີຍ. ນີ້ແມ່ນດິນຂອງອາ ມາຢືນຢູ່ຊື່ໆ. ເຊົ່າຢູ່ຊົ່ວຄາວຊື່ໆເນາະ. ຊົ່ວຄາວ. ລາວກໍມີລູກຊາຍເດ້ ວ່າກໍຊິລົງເຮືອນແລ້ວປີໜ້ານີ້ ແລ້ວກໍບໍ່ຮູ້ວ່າດິນນັ້ນລາວກໍຈະໃຫ້ລູກຊາຍເຮັດເຮືອນ. ລາວໄລ່ນ້ອງປາຍົງໜີເນາະ. ໂດຍ. ໃນບ້ານບໍ່ວ່າງຈັກເທື່ອ ຊິໄປແທກດິນນ້ອງປາຍົງ. ໂດຍ. ຊື້ດິນໃຫ້ປາຍົງ. ຢູ່ທາງໃດນະ? ຢູ່ທາງ ນີ້ ໃນບ້ານນະ. ບໍ່ ອັນດິນບ້ານນະ. ແມ່ນ ດິນຢູ່ລຸ່ມນີ້ ຂຶ້ນໄປເທິງພູຫັ້ນແຫຼະ. ດຽວນີ້ດິນນີ້ ບ່ອນທີ່ມັນງາມຫຼືບໍ່ຄ່ອຍມີນະ ມີແຕ່ຢູ່ ເຂົາເອົາໝົດແລ້ວ. ແມ່ນ. ອໍ ບ່ອນງາມທີ່ເຂົາເອົາໝົດແລ້ວເນາະ. ໂດຍ ຍັງແຕ່ບ່ອນ ເຂົາ ຢູ່ເທິງນີ້ມັນຈະຍາກນ້ຳໜ້ອຍໜຶ່ງ. ອໍ ແມ່ນ. ເພາະຢູ່ນ້ຳນີ້ຈະຢູ່ລຸ່ມໝົດແລ້ວ ເຮົາຕ້ອງໄດ້ລົງມາເອົາ. ຢູ່ໄກ ໄກນ້ຳ ໄກນ້ຳເນາະ. ແມ່ນ ໂດຍ. ຕ້ອງໄດ້ເຮັດນ້ຳບາດານເນາະ. ໂດຍ. ດູດຂຶ້ນ. ກໍຊິແຮ່ງລຳບາກກວ່າເກົ່າແລ້ວ ກວ່າເກົ່າ ແມ່ນ ພີ່ນ້ອງເນາະ. ບ້ານໃໝ່ຂອງນ້ອງປາຍົງເນາະ ດິນແຄມຫ້ວຍແຄມນ້ຳເຂົາກໍເອົາເບິດແລ້ວ. ຍັງແຕ່ບ່ອນຍາກບ່ອນສູງ ໄກນ້ຳ. ໂອ້ ອາບນ້ຳຢູ່ໃສນະ ນ້ອງຊົງ? ແມ່ນບໍ່ ນ້ອງຊົງບໍ່? ແມ່ນ. ຊົງ. ອັນແມ່ລາວຢູ່ຫ້ວຍສະແງມບໍ່? ແມ່ນ ຢູ່ຫ້ວຍສະແງມຫັ້ນ ຢູ່ ພໍ່ແມ່ນະ? ພໍ່ແມ່ຢູ່ຫ້ວຍສະແງມ ຢູ່ ແລ້ວຫ້ວຍພອນຫັ້ນ. ຢູ່ຫ້ວຍພອນ. ໂດຍ ຢູ່ຫ້ວຍພອນ. ໂອ້ ລາວບໍ່ໄດ້ກັບບ້ານບໍ່? ບໍ່ ພໍສອງສາມອາທິດ ພໍ່ແມ່ວ່າງກໍຈະມາເບິ່ງ. ອໍ. ພໍມາຮຽນຢູ່ນີ້ ເພາະວ່າຢູ່ບ້ານຫັ້ນບໍ່ມີ ມ.ຕົ້ນເນາະ ບໍ່ມີ ມ.ສ ຫັ້ນນະ. ແລ້ວຈົບຢູ່ປະຖົມ ແລ້ວກໍຕ້ອງມາຮຽນຢູ່ນີ້. ມີແຕ່ເອົາຮຽນປະຖົມເນາະ. ແມ່ນ ໂດຍ. ຮຽນປະຖົມ. ລາໄປເອົາຟືນມາກ່ອນ. ເອົາຟືນກ່ອນ ຢູ່ໃສ? ພວກນ້ອງລາໄປໃສກໍໄປນຳເລີຍນະ. ນີ້ ອຸ້ຍ ໂອ້ຍ ໄກ່ ໄກ່ ນັ້ນ ໃສ່ວ່າບໍ່ມີໄກ່ນີ້. ໄກ່ໂຕນ້ອຍ. ໄກ່ໂຕນ້ອຍ ບໍ່ພໍກິນ. ສ່ຳນີ້ນີ້ມັນອ່ອນໂພດເນາະ. ໂດຍ. ຖ່າຍຄລິບອັນນີ້ຕອນກາງຄືນຄັ້ງແລກເດ້ນີ້. ກະຕອນນັ້ນກະເຄີຍຖ່າຍນ້ອງປາຍົງຢູ່ ແຕ່ວ່າກະຍັງແຈ້ງຢູ່ໜ້ອຍໜຶ່ງ. ມື້ນີ້ແບບມາແບບຄ່ຳໆ ດຶກເລີຍເນາະ. ແມ່ນ. ຄ່ຳເລີຍ. ບໍ່ເດືອດແລ້ວ ກຳລັງແລ້ວ ອາຍຂຶ້ນແລ້ວ. ອີກຕື່ມ 5 ນາທີກໍເດືອດແລ້ວແຫຼະ. ເອົາ ໂທ້ໆ ລົດພີ່ນ້ອງເນາະ ເຮືອນນ້ອງລານີ້ຢູ່ແຄມທາງລົດແລ້ວ. ມີຂີ້ຝຸ່ນຫຼາຍ ຕຶງຕັງ ຕຶງຕັງ ຝຸ່ນກໍຫຼາຍເນາະ. ແມ່ນ. ຫຼັງຄາເຮືອນນ້ອງຫຼ້ານີ້ ເປັນອັນ ແມ່ນຫຍັງເກາະ ນ້ຳໝອກ ໝອກຝຸ່ນ. ແມ່ນ. ບໍ່ຄືຢູ່ເກົາຫຼີ ເກົາຫຼີລະແມ່ນໝອກນັ້ນແທ້ໆເດ້ ຫິມະຫັ້ນນະ ເປັນຫິມະ ຫິມະ. ເຂົາເຮັດແລ້ວບໍ່ນ້ອຍ? ນີ້ຕິ ໝໍ້ເຂົ້າແມ່ນບໍ່? ແມ່ນບໍ່? ຫຶ? ນ້ອງຫຼ້າ ໝໍ້ເຂົ້າ. ໂດຍ ແມ່ນ. ເຂົ້າ ເຕັມໝໍ້ແມ່ນບໍ່? ເຕັມ. ເປີດເບິ່ງດູ ເຂົ້າໜຽວຫຼືເຂົ້າເຈົ້າ? ເຂົ້າເຈົ້າ. ໂອ້ ວ່າເປັນຕາແຊບແທ້ພີ່ນ້ອງເນາະ ຂາວຈັ້ວະ. ອັນນີ້ຈະເປັນໝໍ້ຕົ້ມນ້ຳເນາະ ນ້ອງຫຼ້າຕົ້ມນ້ຳກິນເນາະ ບໍ່ໄດ້ກິນນ້ຳດື່ມ. ນ້ອງຫຼ້າວ່າປະຢັດເງິນຊື້ເຂົ້າເອົາ. ແມ່ນ. ໂອເຄ ມື້ນີ້ກໍຟ້າວມາຫານ້ອງຫຼ້າເນາະ FC ທວງຕະຫຼອດ ຄິດຮອດນ້ອງຫຼ້າ ຫານ້ອງຫຼ້າແດ່ວ່າຊັ້ນເນາະ. ທັງໆທີ່ລົງຄລິບນ້ອງຫຼ້າບັກຫຼາຍໆ ກໍຍັງຄິດຮອດຢູ່. FC ຜູ້ຝາກເງິນໃຫ້ເນາະ. ໂດຍ. ເຫັນໜ້ານ້ອງຫຼ້າກໍມີຄວາມສຸກແລ້ວວ່າຊັ້ນ ດີໃຈແລ້ວ. ໂທລະສັບແປງບໍ່ໄດ້ເທື່ອເນາະ? ບໍ່. ລົບອັນຂະຫຍະອອກບໍ່ໄດ້ບໍ່? ກໍລົບແລ້ວ ແຕ່ມັນບໍ່ລົງເທື່ອນະ. ບໍ່ລົງ. ໂດຍ ຄືເກົ່າແມ່ນບໍ່? ແມ່ນ. ຄວາມຈຳນ້ອຍພີ່ນ້ອງເນາະ. ໂທລະສັບນ້ອງຫຼ້າໄດ້ ເປີດບໍ່ຄ່ອຍຕິດຫຼອກ. ໄດ້ 5 ປີແລ້ວນີ້. ໂດຍ 5 ປີນີ້. ໂດຍ ໂອເຄເນາະ ຊິດຶກແລ້ວພີ່ນ້ອງ ບໍ່ນຶກເດີນທາງກັບກ່ອນ ມາຄົນດຽວມື້ນີ້ພີ່ນ້ອງ. ເດີນທາງໄກອີກ. ມື້ນີ້ຕັ້ງໃຈ ຕັ້ງໃຈມາຫານ້ອງຫຼ້າແທ້ໆແລ້ວມື້ນີ້. FC ທວງຕະຫຼອດ ກໍເລີຍມາເລີຍນະ ມາຕອນກາງຄືນເລີຍພີ່ນ້ອງເນາະ. ຂອບໃຈຂອບຄຸນອ້າຍປະເສີດເພິ່ນເນາະ ແລ້ວກໍ FC ເບິດສູ່ຜູ້ສູ່ຄົນເນາະ. ຂໍໃຫ້ FC ເບິດສູ່ຜູ້ສູ່ຄົນ ຈົ່ງຢູ່ດີມີແຮງ ສຸຂະພາບແຂງແຮງ ຄວາມເຈັບຢ່າໄດ້ ຄວາມໄຂ້ຢ່າໃຫ້ມີ ໃຫ້ລ່ຳໃຫ້ລວຍເບິດສູ່ຜູ້ສູ່ຄົນ. ສຳລັບຄລິບນີ້ ບ່າວເນີກັບນ້ອງຫຼ້າໄປກ່ອນເນາະ ໄປນອນກ່ອນ. ໄປນອນ ໄປນອນກ່ອນ. ບໍ່ໄດ້ກິນເຂົ້າ ຍັງບໍ່ທັນກິນເຂົ້າອາບນ້ຳ ບໍ່ໄດ້ອາບນ້ຳເທື່ອ ນອນກ່ອນ. ໂອເຄ ເພິ່ນກໍຊິເດີນທາງກັບກ່ອນພີ່ນ້ອງເນາະ. ສະບາຍດີນ້ອງຫຼ້າ. ສະບາຍດີ. ບາຍບາຍ ບາຍ.